ປັນນັກລົງທຶນມືໃໝ່ນີ້ ຂ້ອຍຢາກແນະນຳໃຫ້ແບ່ງເງິນອອກເປັນສາມສ່ວນເດ້. ເພາະວ່າຫຍັງລະ? ມັນມີຂໍ້ດີຫຼາຍຢ່າງເລີຍແຫຼະ. ເຮົາແບ່ງເປັນສັດສ່ວນໃຫ້ຊັດເຈນເລີຍ. ດຽວຂ້ອຍຈະຍົກຕົວຢ່າງ. ຖ້າທຸກຄົນມີ 100 ຫຼຽນເນາະ, ເຮົາແບ່ງອອກເປັນສາມສ່ວນ. ສຳລັບຂ້ອຍຈະແນະນຳສ່ວນລະ 50 ເປີເຊັນ, 30 ເປີເຊັນ ແລະ 20 ເປີເຊັນ. ສ່ວນທີໜຶ່ງເນາະ, ເອົາສ່ວນທີ່ໜ້ອຍກ່ອນ ກໍຄື 20 ເປີເຊັນ. 20 ເປີເຊັນນີ້ເນາະ ເຮົາເອີ້ນໄດ້ວ່າເປັນການລົງທຶນທຳອິດເນາະ, ເປັນເທື່ອທຳອິດ. ເວົ້າແລ້ວກໍເປັນການທົດລອງເນາະ. ຄືທຸກຄົນແບ່ງເງິນມາລົງທຶນເນາະ, ອັນນີ້ບໍ່ໄດ້ລວມໄດ້ວ່າທຸກຄົນມີລາຍຮັບທັງເບິດລະ. ໃນກໍລະນີເຮົາແບ່ງຊື້ສິ່ງທີ່ຈຳເປັນເນາະ, ຊື້ເຂົ້າ ຊື້ຫັ້ນຊື້ນີ້, ຄ່ານ້ຳຄ່າໄຟ ອີ່ຫຍັງຕ່າງໆເນາະ, ອັນນີ້ແຍກອອກໄປແລ້ວເນາະ, ເປັນສະເພາະເງິນລົງທຶນວ່າຊັ້ນຊະ, ເງິນທີ່ເຮົາເອົາມາລົງທຶນ ເອົາມາເທຣດ ເອົາມາຕໍ່ຍອດ. ຍົກຕົວຢ່າງເນາະ, ເຈົ້າມີແລ້ວ 100 ຄືທີ່ເວົ້າເນາະ ແລະ 20 ເປີເຊັນກໍຄື 20 ຫຼຽນ. 20 ຫຼຽນທຳອິດນີ້ເອີ້ນໄດ້ວ່າເຮົາເອົາລອງເນາະ, ເອົາລອງມາລົງທຶນເບິ່ງກ່ອນ, ເອົາລອງມາເທຣດເບິ່ງກ່ອນ ວ່າຈະເປັນຈັ່ງໃດ, ວ່າຊິລອດບໍ່, ເພື່ອໃຫ້ເຮົາໄດ້ຮູ້ເນາະ ວ່າເປັນຈັ່ງໃດ, ເງິນກ້ອນແລກທີ່ເຮົາເອົາໄປເທຣດ ເອົາໄປລົງທຶນ ມັນມີກຳໄລບໍ່ ຫຼືວ່າມັນຕິດລົບຂາດທຶນເນາະ. ເອີ້ນໄດ້ວ່າເປັນການສຶກສາຮຽນຮູ້ກ່ອນ ສຳລັບ 20 ເປີເຊັນເນາະ, 20 ຫຼຽນ ຖ້າມີ 100 ໄດ໋ ຫຼືວ່າເຮົາມີເປັນພັນກໍຢ່າມັນເນາະ, 200 ນີ້ ເຮົາສຶກສາ ເຮົາຮຽນຮູ້ໄວ້ກ່ອນເນາະ, ເອົາມາລອງເນາະ, ເອີ້ນໄດ້ວ່າເປັນອໍເດີທຳອິດເນາະ ໃນການເຂົ້າອໍເດີຂອງເຮົາຊະເນາະ, ບໍ່ວ່າຈະໄດ້ຈະເສຍ ໃຫ້ເຮົາໄດ້ຄວາມຮູ້ ໄດ້ປະສົບການຈາກມັນກ່ອນເນາະ. ແລ້ວບາດນີ້ ພອດຕໍ່ມາເນາະ, ຄືເຮົາຈັດສັນເປັນພອດ ກໍເປັນການດີໄດ໋ເນາະ, ແບ່ງກະເປົາອອກເປັນສາມກະເປົາ, ກະເປົາ 20 ເປີເຊັນ, ກະເປົາ 30 ເປີເຊັນ, ກະເປົາ 50 ເປີເຊັນເນາະ. ແລະ 30 ເປີເຊັນນີ້ ອັນນີ້ນີ້ເອົາແບບໄລຍະສັ້ນນະ, ເອົາແບບໄລຍະສັ້ນ ເທຣດແຕ່ລະມື້ ເທຣດແຕ່ລະຮອບເນາະ, ເອີ້ນໄດ້ວ່າເປັນພອດສຳຮອງຂອງເຮົາຊະເນາະ, ໃຫ້ເຮົາເທຣດເກັບເອົາເນາະ. ມື້ໃດທີ່ແບບຢາກເທຣດດຸໆ ຢາກເທຣດຫຼາຍໆ ກໍໃຫ້ເຮົາເທຣດພອດໂຕນີ້ ບັນຊີໂຕນີ້ເນາະ. ແລະ ໂຕສຸດທ້າຍກໍຄື 50 ເປີເຊັນ ເປັນເງິນຈຳນວນທີ່ເອີ້ນໄດ້ວ່າເປັນພອດຫຼັກເນາະ, ພອດແບບໄລຍະຍາວ ເປັນພອດການລົງທຶນແບບເນັ້ນໄລຍະຍາວສຳລັບໂຕນີ້ເນາະ. ໃຫ້ທຸກຄົນແບ່ງແບບນີ້ຈະເປັນການດີເລີຍທຸກຄົນເນາະ, ເຮົາຈະໄດ້ເຫັນຊັດເຈນວ່າເງິນກ້ອນນີ້ເນາະ ທີ່ເສຍໄປນີ້ມັນຢູ່ໃນສັດສ່ວນໂຕໃດເນາະ. ຄັນວ່າເຮົາໄດ້ແບ່ງຊັດເຈນແລ້ວເນາະ, ຄືເງິນ 20 ເປີເຊັນທີ່ເຮົາເອົາລົງໄປກ່ອນນີ້ ແນ່ນອນແຫຼະ ເຮົາກໍໄດ້ຄວາມຮູ້ ໄດ້ປະສົບການຈາກມັນ ວ່າເຮົາເສຍຍ້ອນຫຍັງເນາະ. ຖ້າວ່າອີກພອດໜຶ່ງບາດນີ້ເນາະ 30 ເປີເຊັນ ເຮົາກໍຕ້ອງແກ້ໄຂເນາະ, ມັນຜິດພາດຈາກໂຕໃດເນາະ, ເຮົາກໍເລີ່ມທີ່ຈະເກັ່ງຂຶ້ນແລ້ວເດ້, ເຮົາມີເງິນເນາະ ເຮົາມີຄວາມຮູ້ຈາກພອດທີໜຶ່ງແລ້ວວ່າຊັ້ນຊະເນາະ, ພອດທີສອງ ພອດ 30 ເປີເຊັນ ເຮົາກໍເປັນພອດສຳຮອງເນາະ, ຄ່ອຍໆເກັບ ເທຣດໄດ້ແລ້ວຖອນເນາະ. ແລ້ວພອດ 50 ເປີເຊັນ ໂຕນີ້ເອົາຈິງເອົາຈັງເນາະ, ເປັນພອດປັ້ນຊີວິດເລີຍກໍວ່າໄດ້, ເປັນພອດແບບເຕີບໂຕຂອງເຮົາເລີຍກໍວ່າໄດ້ເນາະ. ລອງເຮັດແບບນີ້ເບິ່ງເນາະ. ຖ້າວ່າໃຜທີ່ເປັນເທຣດເດີມືໃໝ່ເນາະ, ເທຣດເດີມືໃໝ່ ຫຼືວ່ານັກລົງທຶນມືໃໝ່, ບໍ່ວ່າຈະເປັນການຊື້ຄຣິບໂຕເນາະ, ການເທຣດສະປອດບໍເນາະ, ບໍ່ສະເພາະແຕ່ການເທຣດໄບນາຣີອອບຊັນເນາະ, ໄບນາຣີອອບຊັນນີ້ຄ່ອນຂ້າງທີ່ຈະສ່ຽງສູງຫຼາຍເນາະ, ເອີ້ນໄດ້ວ່າຜັນຜວນເນາະ ສູງຫຼາຍເດ້. ຂ້ອຍເອງກະໃນການລົງທຶນໃນທຸກເດືອນເນາະ, ຂ້ອຍກະໄດ້ແບ່ງສັດສ່ວນຊັດເຈນ, ແບ່ງຊັດເຈນເລີຍ, ແລ້ວກະກະຈາຍຄວາມສ່ຽງອີກ, ບໍ່ວ່າຈະເປັນການເທຣດສະປອດເນາະ, ເທຣດສະປອດເກັບແບບໄລຍະຍາວ, ແລ້ວກະເທຣດໄບນາຣີອອບຊັນເນາະ. ແຕ່ວ່າຟິວເຈີນີ້ບໍ່ຄ່ອຍໄດ້ເທຣດເນາະ, ສຳລັບເທຣດຟິວເຈີເນາະ. ກະແນ່ນອນທຸກຄົນເນາະ, ຖ້າເຮົາແບ່ງສັດສ່ວນແບບຊັດເຈນແລ້ວ ເອີ້ນໄດ້ວ່າເຮົາກະເລີ່ມກ້າວຂາເນາະ ຈາກນັກລົງທຶນມືສະໝັກຫຼິ້ນເນາະ, ກ້າວຂ້າມໄປເປັນ ເລີ່ມທີ່ຈະເປັນມືໂປລະ ຖ້າທຸກຄົນເຮັດແບບນີ້ເນາະ. ກະຈາຍຄວາມສ່ຽງ, ກະຈາຍຄວາມສ່ຽງໄປນຳເນາະ, ວ່າຈະເປັນການຊື້ຫຸ້ນບໍ່ເນາະ, ຖ້າວ່າທຸກຄົນມີຄວາມຮູ້ກ່ຽວກັບຫຸ້ນໃດເນາະ, ຂ້ອຍກໍບໍ່ໄດ້ວ່າຫຸ້ນດີເນາະ, ແຕ່ມັນຢູ່ທີ່ເຮົາຮູ້ເນາະ, ເຮົາມີຄວາມຮູ້ກັບຕົວນັ້ນດີບໍ່ເນາະ. ການຊື້ຫຸ້ນນີ້ກະໂອເຄ ຕອບໂຈດເນາະ, ຖ້າວ່າເຮົາມີຄວາມຮູ້ກ່ຽວກັບຫຸ້ນ, ກ່ຽວກັບຄຣິບໂຕເນາະ, ກ່ຽວກັບບິດຄອຍ, ອີເທີຣຽມ ຫຼືວ່າຫຼຽນຕ່າງໆ, ເຮົາມີຄວາມຮູ້ກັບມັນເນາະ, ໂອເຄ ເຮົາ ຮົາກໍລົງທຶນກັບມັນເນາະ. ແລະ ຄືທອງຄຳບາດນີ້ ທອງຄຳທຸກຄົນກໍຮູ້ດີວ່າມັນເປັນຈັ່ງໃດເນາະ ເຮົາກໍກະຈາຍຄວາມສ່ຽງເນາະ ຫຼືວ່າໄປລົງທຶນທຸລະກິດສ່ວນໂຕບໍ່ ອັນນັ້ນກໍແລ້ວແຕ່ທຸກຄົນເນາະ. ແຕ່ເນາະ ຖ້າເຮົາຢາກເປັນນັກລົງທຶນທີ່ເປັນໂປຣເຟສຊັນນອລຊະເນາະ ໃຫ້ແບ່ງເງິນອອກມາເປັນສາມສັດສ່ວນ ໃຫ້ມັນຊັດເຈນ. ຄືເຮົາໄປລົງທຶນຕົວໃດກໍຢ່າເນາະ 20% ເປັນການສຶກສາຮຽນຮູ້ 30% ເປັນການ ເອີ້ນໄດ້ວ່າສຳຮອງໄວ້ເນາະ ສຳຮອງໄວ້ ພໍສຳຮອງໄວ້ເນາະ ຫຼືວ່າແບບໄລຍະສັ້ນໆ ວ່າຊັ້ນຊະ. ແຕ່ 50% ນີ້ເອີ້ນໄດ້ວ່າເອົາເປັນເອົາຕາຍກັບມັນເລີຍເນາະ ເອົາເປັນເອົາຕາຍກັບມັນເລີຍ. ຈັ່ງໃດກໍເອີ້ນໄດ້ວ່າເປັນພອດສ້າງຊີວິດຂອງເຮົາເລີຍເນາະ ຕົວນັ້ນນີ້ສຳຄັນຫຼາຍ. ໂອເຄທຸກຄົນເນາະ ກະແນ່ນອນວ່າເລື່ອງການລົງທຶນເນາະ ເຮົານຳເງິນໄປລົງທຶນເນາະ ເງິນທີ່ເຮົາຫາມາໄດ້ໃນທຸກເດືອນເນາະ ມັນຍາກລຳບາກເນາະ ກວ່າທີ່ເຮົາຈະໄດ້ເງິນໃນເດືອນໜຶ່ງມາເນາະ. ຖ້າงั้ນ ການທີ່ເຮົາຈະຕັດສິນໃຈໄປລົງທຶນສິ່ງໃດສິ່ງໜຶ່ງ ຂ້ອຍຢາກໃຫ້ທຸກຄົນມີຄວາມຮູ້ກັບມັນແທ້ໆ. ຢ່າເອົາເງິນໄປຖິ້ມໃນສິ່ງທີ່ເຮົາບໍ່ຮູ້, ຢ່າເຊື່ອຟັງຄົນອື່ນຫຼາຍເກີນໄປ, ໃຫ້ເຊື່ອຟັງຕົວເອງ, ໃຫ້ຕົວເອງມີຄວາມຮູ້. ບໍ່ໝາຍຄວາມວ່າ ຜູ້ນັ້ນມາຊວນ ໂອ້ ລົງທຶນຕົວນີ້ດີ ແລ້ວໄປຕາມເຂົາ, ອັນນີ້ບໍ່ໄດ້ເນາະ. ຫຼາຍໆຄົນນີ້ເຈັບໂຕມາຫຼາຍແລ້ວເນາະ. ໃຫ້ເຮົາສຶກສາໃຫ້ມີຄວາມຮູ້ກັບຕົວເອງ, ເງິນຂອງເຮົາເນາະ, ເຮົາເປັນຄົນຕັດສິນໃຈດ້ວຍຕົວເອງ 100% ມັນຈະເປັນການດີເນາະ. ຄືການເທຣດເນາະ, ບໍ່ວ່າຈະຮູບແບບໃດ ໄປດ້ວຍອອບຊັນ, ເທຣດຟິວເຈີ, ເທຣດສະປອດ, ເທຣດຟໍເລັກ ອີ່ຫຍັງຕ່າງໆເນາະ, ໃຫ້ທຸກຄົນສຶກສາໃຫ້ມີຄວາມຮູ້ດ້ວຍຕົນເອງ ຈຶ່ງນຳເງິນໄປລົງທຶນເນາະ. ໃຫ້ສຶກສາຢ່າງຮອບຄອບ, ໃຫ້ເຮົາມີຄວາມຮູ້ຢ່າງຄົບຖ້ວນ ຈຶ່ງຄ່ອຍນຳເງິນຂອງເຮົາໄປລົງທຶນເດີທຸກຄົນເດີ. ໂອເຄ ສຳລັບຄລິບນີ້ເນາະ ກໍບໍ່ໄດ້ເປັນການແນະນຳ ຫຼືວ່າແນວທາງໃນການລົງທຶນຫຍັງຕ່າງໆເນາະ, ຂ້ອຍບໍ່ໄດ້ເປັນໂຄ້ດ ຫຼືວ່າບໍ່ໄດ້ເປັນຄົນທີ່ເກັ່ງເນາະ, ແຕ່ວ່າມາແຊແບ່ງປັນຄວາມຮູ້ກ່ຽວກັບການລົງທຶນ ການເທຣດເລັກໆນ້ອຍໆຊື່ໆເນາະ. ຖ້າວ່າໃຜທີ່ເຫັນວ່າຄລິບນີ້ມີປະໂຫຍດ ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ແດ່ທຸກຄົນເນາະ. ຫຼືທຸກຄົນມີຂໍ້ສົງໄສຕົວໃດ ຢາກຮູ້ຕົວໃດ ລອງຄອມເມັນມາໄດ້ທຸກຄົນ, ດຽວຂ້ອຍຈະມາຕອບຄອມເມັນໃຫ້ເນາະ. ໂອເຄ ທຸກໆການລົງທຶນມີຄວາມສ່ຽງ, ໃຫ້ທຸກຄົນສຶກສາຫາຄວາມຮູ້ດີໆ ກ່ອນທີ່ວ່າຈະຕັດສິນໃຈເຂົ້າໄປລົງທຶນເດີທຸກຄົນເດີ.